ໂດຍ ສະບາຍດີເດີພີ່ນ້ອງເດີ. ມື້ນີ້ກໍມາຂົນໄມ້ອອກຄືເກົ່າພີ່ນ້ອງເອີຍ. ເດີ ຈັກເທື່ອຈັກລົດ ຫາຂົນອອກວານນີ້ ຜັດໄປວຽກທາງອື່ນແດ່ ກໍເລີຍຄ່ຳ ໃຫ້ມາຂົນຕໍ່. ສະບາຍດີເດີພີ່ນ້ອງເດີ ມາຂົນໄມ້ແລ້ວພີ່ນ້ອງ ຕອນສວຍໆ ຂົນໄມ້ໄປອີກ. ມັນບໍ່ເກາະ ຍາວຢູ່ ມັນຍາວ ບໍ່ໄດ້ຍາວ ເກາະດີ. ໄມ້ມັນບໍ່ຊື່ປານໃດເດ້. ມັນຊິເຂົ້າຍາກ ໃສ່ຕົວກົດນະ ມັນນານ ມັນເຕັມໄວ. ໜຶ່ງ ສອງ ສາມ. ມື້ຄືນນີ້ເປັນໄຂ້ພີ່ນ້ອງ ແຕ່ວ່າຕອນນີ້ກໍຮູ້ສຶກຢູ່ດອກ ແຕ່ວ່າເຮັດ ຖ້າບໍ່ເຮັດມັນກໍບໍ່ມີຜູ້ເຮັດ ກໍເລີຍວ່າຊ່ອຍກັນສອງຄົນ ອົດເອົາ. ມັນອາດຈະບໍ່ເປັນແຮງດອກ ເພາະວ່າມັນບໍ່ໄດ້ແດດນີ້ນະ ອາກາດມັນບົດ ຖ້າບໍ່ເຮັດມັນກໍບໍ່ແລ້ວພີ່ນ້ອງ ມັນກໍຍັງຢູ່ວ່າງເປົ່າ ກໍເລີຍວ່າເຮັດຊະ. ໃສ່ຫຼາຍໂລດ ແຕ່ຂ້ອຍບໍ່ເປັນ ມັນນ້ອຍ. ວ່ານີ້ມາໃສ່ບໍ່ຫຼາຍວ່ານີ້. ເອົາໂຕເຫຼືອເສົາກ່ອນ ເກັບລົງໄປໃສ່ປາກເສົາ. ພໍບໍ່? ພໍແລ້ວ ມັນເຕັມແລ້ວ. ໄດ້ຍິນແຕ່ສຽງແມງໄມ້ແລ້ວພີ່ນ້ອງ ທາງນີ້ກະຂົນເຕັມລົດແຫຼະ ໄປເອົາລົງຢູ່ເຕົາຖ່ານຄືເກົ່າ. ເຮົາກະຊິໃສ່ປະມານນີ້ແຫຼະ ເພາະວ່າມັນເປັນໄມ້ຫາວແລ້ວ ມັນກະບໍ່ໄດ້ໜັກດອກພີ່ນ້ອງ ແຕ່ວ່າລົດເຮົາກະຍັງບໍ່ທັນໄປສູບຕີນ ມັນຊິແວບແດ່ໜ້ອຍໜຶ່ງ ເພາະວ່າເຮົາໃຊ້ງານຫຼາຍເດ້ ຂົນໄປ ນີ້ ຕາກແດດຫຼາຍພີ່ນ້ອງ ອາກາດກະປ່ຽນແປງເນາະ ເລີຍບໍ່ເຮັດໃຫ້ບໍ່ສະບາຍ. ຖ້າເຮົາຢຸດກະຄືບໍ່ໄດ້ກິນພີ່ນ້ອງ ມັນກະບໍ່ມີຜູ້ເຮັດເນາະ ເຮືອນເຮົາກະຄົນໜ້ອຍພີ່ນ້ອງ ກະຕ້ອງໄດ້ເຮັດອົດເອົາ ຖ້າໃຫ້ເຊົາກະຈັກຍາມໃດ ນອກຈາກວ່າເປັນແຮງອີ່ຫຼີພຸ້ນແຫຼະຈັ່ງຢຸດ. ແຕ່ລະມື້ກະຄ່າໃຊ້ຈ່າຍຫຼາຍພີ່ນ້ອງ ກະຕ້ອງອົດເອົາ ເຮັດໄປ. ເຮົາກະບໍ່ໄດ້ຈ້າງໃຜ ເພາະວ່າມັນກະບໍ່ມີເງິນເນາະ ໄປຈ້າງໝູ່ກະ ຖ້າຈ້າງຄົນອື່ນມາຂົນນີ້ກະມື້ດຽວພີ່ນ້ອງ ແຕ່ວ່າທັງຄ່ານ້ຳມູກນ້ຳມັນ ຄ່າແຮງເພິ່ນອີກຫັ້ນນະ ເຮົາກະຄ່ອຍຂົນເອງ ເປັນວຽກຂອງເຮົາ. ໄປເອົາລົງຢູ່ເຕົາຖ່ານຕໍ່ບາດນີ້. ບໍ່ມີເຊືອກ ບໍ່ມັດແທ້ລະ. ເອີ ບໍ່ມັດກະໄດ້ ມັນພໍດີຮາວມັນແຫຼະ. ມາຮອດເຕົາຖ່ານແລ້ວບາດນີ້ ມີແຕ່ຊິຊ່ອຍກັນຂົນລົງ ເອົາຂົນມາ. ມື້ນີ້ຄຶ້ມຝົນເລີຍເນາະ ທາງພີ້ນະພີ່ນ້ອງນີ້ ທ້ອງຟ້າກະ ໃຫ້ເພິ່ນຖອຍກົ້ນລົດເຂົ້າມາກ່ອນ. ໂອ້ຍ ພີ່ນ້ອງວ່າຂົນພື້ນລົງ. ອີ່ຫຍັງ? ຄືວ່າໃສ່ກ້ອງອະໄລມາຊິເດີ. ຮວບຊະ. ມາຮອດແລ້ວ ມາຮອດແລ້ວພີ່ນ້ອງ ຊິພາກັນຂົນພື້ນລົງ. ປ້າເບາະເພິ່ນເນາະນີ້ ເບາະໜັງ ເບາະໜັງ ມັນຖືຕົວເອງ. ເອົາລົງນີ້ກະໄດ້. ຂົນລົງກ່ອນບາດນີ້ ໃຫ້ແຕ່ບັນຍາກາດກະດີໃຈເດີ ມື້ນີ້ຮູ້ຈັກວ່າບໍ່ສະບາຍ. ລືມເອົາມາຢູ່ທີ່ຕົວນີ້. ມັນຈະມີຕົວສັ້ນແດ່ ພໍດີໄວ້ຊ້ອນ ຈະໄດ້ມັນສັ້ນຫຼາຍກະຊ້ອນເອົາ ຕົວຍາວກະຕັດ. ລະບຽບມັນກໍບໍ່ໄດ້ຫຼາຍດອກ ເອົາໄວ້ແບບຊື່ ດຽວໃສ່ໄວ້ ເອົາກອງໄວ້ແລ້ວກໍໜ້ອຍໜຶ່ງ ເອົາມາ ເອົາໄວ້ເປັນລະບຽບ ມັນກະບໍ່ຫຼາຍດອກ. ໄວ້ນີ້ແຫຼະເນາະ. ຂົນລົງແລ້ວ ແລ້ວບັດນີ້ ໄດ້ໜ້ອຍໜຶ່ງ ເປັນສອງລົດ ເພາະວ່າເຮົາໃສ່ບໍ່ໄດ້ຊ້ອນໃສ່ຄັກປານໃດ ລົດກໍໄດ້ ຢ້ານຕີນມັນຮົ່ວ ຢ້ານຕີນມັນຮົ່ວ ຢ້ານບີມັນແຕກ ເພາະວ່າເຮົາບໍ່ໄດ້ສູ້ໃສ່ພີ່ນ້ອງ ກໍເລີຍໃສ່ເບິ່ງນ້ອຍໆກ່ອນ. ນຳເຮືອນເຮົາແຮ່ງວາງຈອດໄກຊ້ຳ. ແມ່ນ. ງາມເນາະ ໄມ້ເຮົາກະພໍດີແລ້ວຊ່ຳນີ້ ສອງລົດເດ້ພີ່ນ້ອງ ຊ່ຳນີ້ ສອງລົດ ຖ້າເຮົາຈັດຄັກໆກະ ດຳເລີຍ ປະມານນີ້ ໄປຊື້ເພິ່ນກະຊ່ຳນີ້ແຫຼະ ສອງລົດກະ ເພາະວ່າຖ້າວ່າໄມ້ມັນຄົດມັນຫຍັງແຮງຊິເຕັມໄວພີ່ນ້ອງ ອັນນີ້ຍັງວ່າລວມກັນ ທາງນັ້ນກໍມີຫັ້ນນະ ແຕ່ນັ້ນຊິເປັນໄມ້ສັ້ນ ເອົາໄວ້ຊອນ ວ່າຕົ້ນໝາກຫຸ່ງງາມເນາະ ຂຽວຕົ້ນໝາກຫຸ່ງລະ. ໂອ້ ທາງພຸ້ນກໍມີ ໄວ້ຕື່ມກັນ ຕໍ່ມັນ ເອົາໄວ້ຊອນ ໄມ້ກໍຊິບໍ່ງາມປານໃດພີ່ນ້ອງ ກໍເຜົາໄປ. ວ່າ 30,000 ແລ້ວເຮີ້ຍ 30,000 30,000. ໂອ້ ນ້ຳໜອງກໍຂຶ້ນມາຮອດເທິງລະ ຕ້ອງໃສ່ຮູ້ວ່າເຮົາຊິເຜົາຖ່ານບໍ່ ບໍ່ຢາກໃຫ້ຕັກໄກ. ເອີ ເຮັດແນວໃດບໍ່ ນ້ຳມັນມາກເປັນລະ. ເອີ ນັ້ນຫັ້ນບໍ່ ຜູ້ທາງພຸ້ນກໍແມ່ເຖົ້າຄຳລາວຖົມໃນທາງເທິງ ຖົມແລ້ວເນາະ ຖົມແລ້ວ ແລ້ວພີ່ນ້ອງ ມາເຊົ້ານີ້ນະ ຍັງທັນໄດ້ຖົມ ມາບັດນີ້ຖົມແລ້ວ ຖົມທາງເທິງເຕົາແລ້ວ. ສອງຄົນກັບເອື້ອຍແອນນາ ໄວຂະໜາດ ສົງໄສມັນຮ້ອນລະ ເພິ່ນຢຸດລະ ຊ່ວງຕອນແລງໆພຸ້ນລະ ເພິ່ນເວົ້າວ່າເພິ່ນຊິຈູດມື້ອື່ນເຊົ້າ ເພິ່ນວ່າ ຊິແມ່ນນອນພີ້ ຫາຈູດຖ່ານຕອນເຊົ້າ ເພາະວ່າຈູດກາງ ຕອນແລງລະມັນຊິໄດ້ເຜົາກາງຄືນ ຈູດມື້ອື່ນຍັງວ່າເພື່ອເບິດມື້ ເພື່ອຄ່ຳ ຈັ່ງເຜົາ. ແຕ່ວ່າຈັກໜ້ອຍຈັ່ງພາກັນໄປເອົາມາອີກພີ່ນ້ອງເອີຍ ຊິປະມານສອງສາມລົດນີ້ແຫຼະ ຍັງກໍໄດ້ ເພາະເຮົາໃສ່ບໍ່ໄດ້ຫຼາຍປານໃດ ໃຫ້ເທື່ອລະໜ້ອຍ. ໂຕເກົ່າກໍພາກັນຂາຍແລ້ວພີ່ນ້ອງ ຂາຍເບິດແລ້ວ ຍັງເຫຼືອສາມສອບ ພຸ້ນຢູ່ຕຽງພຸ້ນ ປະໄວ້ຢູ່ພີ້ ເພາະວ່າຊິເອົາເມືອໃຫ້ລຸງ ທາງດິນຈັດສັນພຸ້ນແຫຼະ ເອົາໃສ່ລົດຈັກໄປໄດ້ຢູ່ດອກ ເທື່ອລະສາມສອບ. ຕຽມເຜົາໄມ້ບັດນີ້ ຂົນມາມື້ລະລົດ ມື້ລະໃດນີ້ແຫຼະ ມື້ລົດສອງລົດ ຖ້າມື້ໃດບໍ່ມີວຽກໄປທາງອື່ນກະຂົນຫຼາຍລົດພີ່ນ້ອງ ຂົນໃຫ້ມັນແລ້ວ ແຕ່ຖ້າມີວຽກໄປທາງອື່ນກະໂຈະ ໄປວຽກອື່ນນຳ ເພາະວ່າວານນີ້ກະເອົາລົດໄຖມາ ໄປເອົາຖ່ານໄປສົ່ງເພິ່ນ ກະເລີຍໄດ້ຂົນຟືນ ກະເລີຍໄດ້ຂົນເລີຍມື້ນີ້ກະໄດ້ ຄັນບໍ່ໄດ້ມາຂົນຖ່ານໄປສົ່ງເພິ່ນ ກະຄືຊິບໍ່ທັນໄດ້ຂົນດອກ ເອົາມາຂົນຖ່ານໄປສົ່ງເພິ່ນ 10 ສອບ ແລ້ວກະຂົນມາເຮືອນແດ່ມື້ຄືນນີ້ ແລ້ວຖ່ານຄວັດອອກລະກວ້າງເປັນກວ້າງເລີຍບັດນີ້ ຂັບລົດກະທັນໄດ້ແປງຮອດທາງ ບ່ອນເວລາເອົາລົດເຂົ້າ ໂອ້ ມັນກະຊິຄາໄມ້ຄາຫຍັງ ໂອ້ ບືນເຂົ້າທາງນັ້ນເລີຍຫວ່າງໜຶ່ງ ແຈມັນຕ່ຳໆ. ແດດອອກຄັກອີ່ຫຼີພີ່ນ້ອງມື້ນີ້ ຢູ່ສອງຄົນພີ່ນ້ອງ ຂົນໄມ້ອອກມາ ທັນມີໃຜມາເລີຍມື້ນີ້ ງຽບສະໝ້ອຍ. ແຕ່ລະມື້ລະກະມີຕຳບັກຫຸ່ງ ມີແກງໜໍ່ໄມ້ ກະພາກັນມາຊຸມນີ້ແຫຼະພີ່ນ້ອງ. ມື້ນີ້ທັນໄດ້ມີໂຄງການຫຍັງ ທັນມີໃຜອອກມາ. ເບິ່ງທາງ ແນມໄປກະຍັງທໍ່ເກົ່າ ສາມສອບເກົ່າ ທາງພື້ນແປນແລ້ວບາດນີ້. ຫາງຍັງທັນໄດ້ກວາດເອົາໂຕຂີ້ເກົ່າມັນຊ້ຳ ຂີ້ບໍ່ມັນເຫຼືອ ເຮົາເກັບບໍ່ເບິດນະ ມັນເປັນໂຕນ້ອຍນະ ຫ່ອນໄວ້ໄປດັງ ແຕ່ວ່າທັນໄດ້ຫ່ອນເອົາ ປະໄວ້ສາກ່ອນ. ໂຕນ້ອຍໆແຖວພື້ນນະໄດ້ເບິດ ແຕ່ວ່າທັນໄດ້ເອົາ. ຢູ່ພີ້ກໍມີຢູ່ ແຕ່ວ່າທັນໄດ້ຫ່ອນ ບໍ່ມີເວລາຫ່ອນ ເທົ່າວ່າງພຸ້ນລະຊິມາຫ່ອນເອົາ. ມັນຫາກຢາກຖົມຂີ້ດິນແດ່ ເພາະວ່າຝົນຕົກຮຳແລ້ວມັນແຈບ. ເດທາງນີ້ ຖ້າຫ່ອນກໍຄືຊິໄດ້ຢູ່ເນາະ ດັງ ມັນກໍດັງຄັກຢູ່ ເຮົາເອົາໄວ້ເສີມພື້ນ ເພາະວ່າເຮົາເກັບພື້ນໂຕນີ້ເດ້ ໂຕບ່ອນເຮົາເຜົານີ້ ເກັບເຂົ້າເມືອ ເກັບທັນໄດ້ເບິດຊ້ຳ. ນີ້ ຕາຫ່ອນກໍພໍໄດ້ດັງຢູ່. ເຮົາຜ່າເອົາໄມ້ໂຕບ່ອນມັນມາບໍ່ໄໝ້ຫັ້ນແຫຼະໃສ່ ແລ້ວກໍເອົາໂຕນີ້ໃສ່ທາງເທິງ ມັນຊິດົນກວ່າເຮົາໃສ່ໂຕໃຫຍ່ພີ່ນ້ອງ. ມັນຊິຍືມຢູ່ຫັ້ນ ແບບເຮົາເຮັດ ແບບເຮົາປີ້ງເຮົາຫຍັງນະຊິຄັກ ເຮົາໃສ່ຖ່ານນີ້ ແຕ່ວ່າຊິດັງຍາກຈັກໜ້ອຍໜຶ່ງ. ແຕ່ຖ້າເຮົາແບບດຸຜ່າໄມ້ຜ່າຫຍັງນີ້ກະ ດັງນີ້ກະຄັກ ຄືຢູ່ເຮືອນຫັ້ນແມ່ເຖົ້າເພິ່ນຜ່າໄມ້ ປະໄວ້ແລ້ວດັງຖ່ານນ້ອຍໆນີ້ໄດ້ ໜຶ້ງເຂົ້າໜຶ້ງຫຍັງກະສຳບາຍ ມັນດັງໄວ້ແລ້ວມັນເຮືອງຕະຫຼອດເລີຍ. ກອງບັກໃຫຍ່ໜຶ່ງ ຮ່ອນເອົາກໍຄືຊິໄດ້ເປັນສອບສອງສອບພຸ້ນແຫຼະ ເພາະວ່າມັນກໍງາມຢູ່ ພໍໄດ້ດັງຢູ່ ເພິ່ນປີ້ງຫັ້ນປີ້ງນີ້ສຳບາຍເນາະ. ແບບພວກປີ້ງຍ່າງແບບໄຟອ່ອນໆນະ ຄັກປານຫຍັງເລີຍ. ບາງບ່ອນເພິ່ນກໍມາຊື້ຢູ່ເດ້ພີ່ນ້ອງ ຊື້ເມືອໃສ່ຫັ້ນໃສ່ນີ້ ໃສ່ຫ້ອງນ້ຳບາງຄົນກໍໄດ້. ເຫັນເອື້ອຍໜ້າເພິ່ນຂາຍສອບລະ 10,000 ສອບ 5,000 ຕະກີ້. ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບເດີພີ່ນ້ອງເດີ. ຂົນຟືນມາສອງລົດແລ້ວພີ່ນ້ອງ ຈັ່ງກັບໄປເອົາໃໝ່. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.